ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ບັນດາທ່ານໄດ້ຮັບຊາບກັນແລ້ວວ່າ ວັນທີ 22 ມີນາ 2026 ທີ່ຜ່ານມາ, ເຊິ່ງຢູ່ທີ່ນະຄອນຫຼວງວຽງຈັນສອງເມືອງນັ້ນໄດ້ຮັບຜົນກະທົບໜັກຈາກພາຍຸພັດຜ່ານທີ່ເກີດມີໝາກເຫັບຕົກໜັກ, ໂດຍສະເພາະກໍແມ່ນຢູ່ທີ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ເຊິ່ງມີລົມພັດແຮງ, ຝົນຕົກໜັກ ແລະ ໝາກເຫັບຕົກ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງຫຼວງຫຼາຍ. ດັ່ງນັ້ນ, ມາໃນຕອນບ່າຍຂອງວັນທີ 8 ເມສານີ້, ທາງຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ກໍໄດ້ຖະແຫຼງຂ່າວກ່ຽວກັບຄວາມຄືບໜ້າໃນການຕອບໂຕ້ ແລະ ຟື້ນຟູພາຍຫຼັງທີ່ພາຍຸໝາກເຫັບຕົກ, ລາຍງານສະພາບການດັ່ງກ່າວ. ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ພ້ອມດ້ວຍປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ເມືອງນາຊາຍທອງ, ຕາງໜ້າລັດວິສາຫະກິດໄຟຟ້າລາວ, ນ້ຳປະປານະຄອນຫຼວງ, ຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຄວາມຄືບໜ້າໃນການຕອບໂຕ້ ແລະ ຟື້ນຟູ ພາຍຫຼັງພາຍຸໝາກເຫັບຕົກໜັກຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃນວັນທີ 22 ມີນາ 2026 ເວລາປະມານ 16 ຫາ 17 ໂມງ ໄດ້ມີພາຍຸລະດູຮ້ອນພັດຜ່ານ ເຊິ່ງເຮັດໃຫ້ເກີດມີລົມພັດແຮງ, ຝົນຕົກໜັກ ແລະ ເກີດມີໝາກເຫັບຕົກ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ຕໍ່ເຫດການດັ່ງກ່າວ, ການຈັດຕັ້ງປະຕິບັດການຕອບໂຕ້ ແລະ ການຟື້ນຟູ ມາຮອດມື້ນີ້ ວັນທີ 8 ເມສາ 2026 ພໍດີ 18 ມື້. ພວກເຮົາໄດ້ສຸມໃສ່ແກ້ໄຂຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ລາຍລະອຽດມີດັ່ງນີ້. ເມືອງສີໂຄດຕະບອງມີ 10 ບ້ານໄດ້ຮັບຜົນກະທົບ, ມີຈຳນວນ 6,386 ຫຼັງຄາເຮືອນ. ເມືອງນາຊາຍທອງມີແປດບ້ານໄດ້ຮັບຜົນກະທົບ 1,502 ຫຼັງຄາເຮືອນ. ເຫດການໄພພິບັດຄັ້ງນີ້ໄດ້ສ້າງຜົນກະທົບຕໍ່ທີ່ຢູ່ອາໄສຂອງພໍ່ແມ່ປະຊາຊົນຈຳນວນທັງໝົດ 7,888 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ວັດສາມແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ 53 ຄັນ. ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານກອງພັນໃຫຍ່ ຈ.11 ໄດ້ຮັບຜົນເສຍຫາຍຈຳນວນ 109 ຫຼັງຄາ. ທ່ານ ສາລະພິດ ສູນວໍລະວົງ ຍັງໄດ້ກ່າວຕື່ມອີກວ່າ, ພາຍຫຼັງເກີດໄພພິບັດ, ຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ໄດ້ເລັ່ງປະສານງານກັບພາກສ່ວນກ່ຽວຂ້ອງ ເພື່ອປະເມີນສະພາບຄວາມເສຍຫາຍ ແລະ ວາງແຜນຕອບໂຕ້ສຸກເສີນ. ການນຳຈາກສູນກາງ, ນະຄອນຫຼວງ ແລະ ເມືອງ ໄດ້ລົງພື້ນທີ່ເພື່ອຊຸກຍູ້ ແລະ ໃຫ້ກຳລັງໃຈປະຊາຊົນຜູ້ປະສົບໄພ. ພ້ອມກັນນັ້ນ, ຍັງໄດ້ກຳນົດແປດບັນຫາຮີບດ່ວນທີ່ຕ້ອງໄດ້ແກ້ໄຂ ຄື ໄຟຟ້າ, ນ້ຳປະປາ, ການເກັບກູ້ຂີ້ເຫຍື້ອ, ນ້ຳດື່ມ, ອາຫານ, ເຄື່ອງໃຊ້ຄົວເຮືອນທີ່ຈຳເປັນ, ແຮງງານຊ່ວຍເຫຼືອ ແລະ ການສ້ອມແປງຫຼັງຄາເຮືອນ. ມາຮອດວັນທີ 6 ເມສາ 2026 ການຟື້ນຟູໄດ້ມີຄວາມຄືບໜ້າຢ່າງຕໍ່ເນື່ອງ. ໃນເມືອງນາຊາຍທອງ, ເຮືອນທີ່ຖືກຜົນກະທົບທັງໝົດ 1,502 ຫຼັງ ໄດ້ຮັບການສ້ອມແປງສຳເລັດ 100 ສ່ວນຮ້ອຍ. ສ່ວນໃນເມືອງສີໂຄດຕະບອງ, ຈາກເຮືອນ 6,386 ຫຼັງ, ໄດ້ສ້ອມແປງສຳເລັດແລ້ວ 5,230 ຫຼັງ, ເທົ່າກັບ 82 ສ່ວນຮ້ອຍ. ຍັງມີອີກ 1,060 ຫຼັງຄາເຮືອນທີ່ກຳລັງສ້ອມແປງ ແລະ 96 ຫຼັງຄາເຮືອນທີ່ຍັງບໍ່ທັນໄດ້ສ້ອມແປງຍ້ອນຫຼາຍສາເຫດ, ລວມທັງການລໍຖ້າວັດຖຸອຸປະກອນ. ດ້ານງົບປະມານ ໄດ້ມີການລະດົມທຶນຈາກງົບປະມານ ແລະ ການປະກອບສ່ວນຊ່ວຍເຫຼືອຈາກທຸກພາກສ່ວນ ເປັນເງິນສົດທັງໝົດ 14 ຕື້ກວ່າກີບ. ໃນນັ້ນໄດ້ເບີກຈ່າຍເພື່ອຊ່ວຍເຫຼືອຄອບຄົວຜູ້ປະສົບໄພທີ່ຫຍຸ້ງຍາກໄປແລ້ວ 3 ຕື້ 900 ລ້ານກວ່າກີບ ເພື່ອຊື້ວັດຖຸອຸປະກອນທີ່ຈຳເປັນ. ພ້ອມກັນນັ້ນ, ຜູ້ຕາງໜ້າຈາກລັດວິສາຫະກິດໄຟຟ້າລາວ, ນ້ຳປະປານະຄອນຫຼວງ ແລະ ຫ້ອງການຄຸ້ມຄອງບໍລິຫານຕົວເມືອງວຽງຈັນ ຍັງໄດ້ໃຫ້ຄຳເຫັນກ່ຽວກັບນະໂຍບາຍຕໍ່ເນື່ອງ ເພື່ອຊ່ວຍເຫຼືອປະຊາຊົນ ກໍຄືລູກຄ້າທີ່ໄດ້ຮັບຜົນກະທົບ.